ສະບາຍດີພີ່ນ້ອງທີ່ຮັກຂອງພະເຈົ້າທຸກໆທ່ານ. ຍິນດີຕ້ອນຮັບເຂົ້າສູ່ລາຍການພາສາຊາວບ້ານ, ເຊິ່ງເປັນລາຍການທີ່ບອກເລົ່າຂ່າວດີ. ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ກໍແມ່ນວັນທີ 16 ວັນທີ 16 ແລ້ວເດ້ ເດືອນ 8 ເນາະ ເດືອນສິງຫາ ປີ 2026 ວັນທີ 16 ເນາະ ເຄິ່ງເດືອນແລ້ວເດ້. ພີ່ນ້ອງທີ່ຮັກຂອງພະເຈົ້າ, ອາກາດຢູ່ທາງນອດຄາໂຣໄລນາໃນສຳລັບມື້ນີ້ ກໍແມ່ນດີຫຼາຍ, ແຕ່ວ່າພາຍໃນອາທິດນີ້ກໍຝົນຕົກແດ່ບາງຄັ້ງບາງຄາວ. ຕັດຫຍ້າຄາວດຽວນີ້ກໍສູງຂຶ້ນມາແລ້ວ. ຊິອອກໄປຕັດອີກ ມື້ວານນີ້ກໍໄປບໍ່ໄດ້ ເພາະວ່າຍັງປຽກຢູ່. ທາງພີ່ນ້ອງເຮົາເດ ເປັນແນວໃດເນາະ? ໄດ້ຍິນຂ່າວວ່າຢູ່ທາງປະເທດລາວເຮົາມີບາງບ່ອນວ່ານ້ຳຖ້ວມວ່າຊັ້ນ. ອັນນີ້ເປັນຄວາມຈິງບໍ່ ຫຼືບໍ່ ຫຼືເປັນແນວໃດ? ສົ່ງຂ່າວ ສົ່ງຂ່າວເດີ. ແລະກໍຂໍໃຫ້ພີ່ນ້ອງຈົ່ງພາກັນຢູ່ຢ່າງປອດໄພ. ໂອເຄ. ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ກໍຢາກຂໍຖາມຂ່າວໆພີ່ນ້ອງທາງສະຫະພັນຄຣິສຕະຈັກລາວເນາະ, ທຸກໆທ່ານຄືຊິເມືອຮອດບ້ານຮອດຊ່ອງໝົດທຸກຜູ້ທຸກຄົນແລ້ວ ຫຼັງຈາກເລີກກອງປະຊຸມແລ້ວເນາະ. ອັນນີ້ກໍດີໃຈນຳເດີ ດີໃຈຫຼາຍທີ່ມີໂອກາດໄດ້ພົບພໍ້ກັນຢູ່ທີ່ກອງປະຊຸມ. ພີ່ນ້ອງຢູ່ທາງແຖວຟລໍຣິດາເດ ແຄນຊັສເດ ເທັກຊັສແດ່ ອິລິນອຍແດ່ ຄາລິຟໍເນຍ ເທນເນຊີ ຈໍເຈຍ ໝູ່ຫັ້ນເນາະ ແລະກໍຕະຫຼອດທັງພີ່ນ້ອງຢູ່ທາງປະເທດລາວພວກເຮົາເນາະ ແລະທາງເໜືອທາງໃຕ້ ທາງສະຫວັນນະເຂດ ຄືຄຳປະສົງ ສະບາຍດີບໍ່ເນາະ? ແລະກະຕິ່ງເດ້ ທາງແຖວດົງພຸງເນາະ, ຄຳພຸງຢູ່ທາງເຊໂປນເດ້, ຫຼ້ານ້ອຍຢູ່ທາງແຖວວິລະເດ້, ດົງນາຂາມເຮົາທາງແຖວດົງເຫັນເນາະ. ເປັນແນວໃດ ສະບາຍດີບໍ່ພີ່ນ້ອງເຮົາ? ສົ່ງຂ່າວ ສົ່ງຂ່າວ ເຫັນພີ່ນ້ອງຕິດຕາມເປັນປະຈຳ ກໍມີຄວາມດີໃຈເດີ ໄດ້ຮັບກຳລັງໃຈຈາກພີ່ນ້ອງພວກເຮົາຫຼາຍຜູ້ຫຼາຍຄົນ ທາງແຖວທາງໃຕ້ເດ້ ສາລະວັນ ນາສົມໂຮງເນາະ ຈຳປາສັກ ອັດຕະປື ແລະກະທຸກໆທ່ານນັ້ນແຫຼະ ທີ່ໄດ້ພາກັນໄດ້ຕິດຕາມ ແລະທາງເໜືອເຮົາກໍແມ່ນທາງແຖວຫຼວງພະບາງບໍ ບໍ່ແກ້ວ ໄຊຍະບູລີ ຫົວພັນ ຊຽງຂວາງ ວຽງຈັນ ໄປຈັ່ງຊັ້ນເນາະ. ທຸກໆທ່ານເດີ ເຖິງແມ່ນວ່າບໍ່ສາມາດທີ່ຈະເວົ້າໄດ້ເຖິງທຸກໆບ່ອນກໍຕາມ ພີ່ນ້ອງທີ່ຕິດຕາມນີ້ ກໍຂອບຄຸນສັນເສີນພະເຈົ້າ ຂໍໃຫ້ພະເຈົ້າໄດ້ອວຍພອນ. ຂໍຖາມສະບາຍດີເບິດທຸກຄົນທີ່ພີ່ນ້ອງຕິດຕາມລາຍການພາສາຊາວບ້ານພວກເຮົາເນາະ ແລະກະລູກສາວອີກ ນາງແອນນາ ໄປເຮັດວຽກຢູ່ທາງປະເທດໄທ ລູກກໍສະບາຍດີບໍ່? ຂໍໃຫ້ພະເຈົ້າຄຸ້ມຄອງປົກປັກຮັກສາໃຫ້ສຳເລັດຕາມຄວາມຝັນທີ່ພວກລູກມີຄວາມຕັ້ງໃຈໄວ້ແລ້ວ. ເຊື່ອແນ່ວ່າພະເຈົ້າຈະເຮັດໃຫ້ເກີດຄວາມສຳເລັດຕາມທີ່ພີ່ນ້ອງລູກຫຼານພວກເຮົາໄດ້ຕັ້ງຈິດຕັ້ງໃຈໄວ້ເນາະ. ໂອເຄ ສືບຕໍ່ຮັບໃຊ້ພະເຈົ້າພວກເຮົາແຕ່ລະຄົນ ບໍ່ວ່າແຕ່ຢູ່ໃສ ບໍ່ວ່າແຕ່ຢູ່ລາວ ຢູ່ໄທ ຢູ່ອາເມລິກາ ຢູ່ຝຣັ່ງ ອັງກິດເນາະ ຄຳໄດ້ເຊື່ອອົງພະເຢຊູຄຣິດ ແລ້ວກໍສືບຕໍ່ຮັບໃຊ້ໜູນໃຈເຊິ່ງກັນແລະກັນ. ມື້ນີ້ຂ້າພະເຈົ້າກໍຈະພາພີ່ນ້ອງໄປອີກ ໄປພົບໂຕທີ່ພວກເຮົາຈະໄດ້ຫວນຄືນມາຫາຂໍ້ຄວາມທີ່ພະເຢຊູໄດ້ກ່າວຕອບສາວົກຂອງພະອົງ. ແຕ່ວ່າກ່ອນທີ່ຈະໄປຫັ້ນ ກໍຢາກພາພີ່ນ້ອງທວນຄືນເບິ່ງອີກ ນັ້ນກໍຄືອົງພະເຢຊູຄຣິດຊົງເປັນແສງສະຫວ່າງອັນທີ່ແທ້ຈິງ. ເວົ້າງ່າຍໆ ຖ້າຫາກວ່າຍັງບໍ່ທັນໄດ້ເຊື່ອພະເຢຊູຄຣິດ ມະນຸດຍັງຈະງົມມືດຊີວິດຢູ່ໃນໂລກນີ້ຢູ່ໃດ໋ ຍັງຈະໄດ້ຕິດຢູ່ໃນໂລກນີ້. ປາກົດວ່າຕົວເອງຄືຊິບໍ່ໄດ້ຈາກໂລກນີ້ໄປ ອີ່ຫຍັງກໍຫາຮິບໂຮມຢູ່ໃນໂລກນີ້ ຊອກຫາຮັ່ງມີເປັນດີ ຊອກສຶກສາ ຊອກຮ່ຳຮຽນ ໃຫ້ໄດ້ໃຫ້ດີລື່ນໝູ່ ຄືກັນກັບວ່າເຮົາຊິບໍ່ໄດ້ຈາກມັນໄປຈັກເທື່ອ ຖ້າຫາກວ່າບໍ່ມີອົງພະເຢຊູຄຣິດຢູ່ໃນຊີວິດຈິດໃຈ ພີ່ນ້ອງຍັງຈະງົມມືດ ແລະ ຫຼົງທາງຢູ່ໃນໂລກນີ້ໄດ້. ໂອເຄເນາະ ພະເຢຊູຄຣິດຊົງເປັນອາຫານທິບທີ່ແທ້ຈິງ. ຍ້ອນຄືແນວນັ້ນ ຜູ້ໃດທີ່ມີພະອົງແລ້ວຈະໄດ້ອີ່ມເອີບເລີຍ, ສະແດງວ່າຈະບໍ່ຕ້ອງການສິ່ງອື່ນອີກເຂົ້າມາຢູ່ໃນຊີວິດ. ເວົ້າງ່າຍໆ ຈະບໍ່ກາບສິ່ງອື່ນອີກ, ຈະກາບໄຫວ້ນະມັດສະການແຕ່ພະເຈົ້າອົງດຽວເທົ່ານັ້ນ, ຜູ້ຊົງເປັນພະເຈົ້າອົງທ່ຽງແທ້. ພະເຢຊູຄຣິດຊົງເປັນເຄືອອະງຸ່ນທີ່ແທ້ຈິງ, ນັ້ນກໍຄື ຜູ້ໃດກໍຕາມທີ່ໄດ້ວາງໃຈເຊື່ອໃນພະອົງແລ້ວ ຕິດແທດກັບພະອົງເນາະ ຕິດແທດກັບພະອົງ ແລ້ວກໍຈະຈະເລີນເຕີບໂຕ ແລະ ໃຫຍ່ໃນອົງພະຜູ້ເປັນເຈົ້າ, ຈະເລີນຂຶ້ນທາງຝ່າຍຈິດວິນຍານ, ຈະໄດ້ເຂົ້າໃຈແຈ້ງຢູ່ໃນຊີວິດ. ພະອົງຊົງເປັນພະເຈົ້າຜູ້ຊົງພະຊົນຢູ່, ເປັນພະເຈົ້າອົງທ່ຽງແທ້. ບໍ່ແມ່ນປອມໃດ໋, ບໍ່ແມ່ນມະນຸດເຮັດຂຶ້ນມາໃດ໋, ບໍ່ແມ່ນແນວຄິດມະນຸດຄິດວ່າຊິເຮັດແນວໃດ, ປະດິດຄິດແຕ່ງແນວໃດ, ສ້າງຮູບອັນນີ້ຂຶ້ນມາ, ສ້າງຮູບອັນນັ້ນຂຶ້ນມາ. ບໍ່, ແມ່ນພະອົງເອງຊົງເປັນຜູ້ເນລະມິດສ້າງສາລະພັດທຸກສິ່ງ ແລະ ພະອົງຊົງເປັນຜູ້ສ້າງມະນຸດ ແລະ ກໍປະທານຊີວິດໃຫ້ກັບມະນຸດ. ແລະ ຊ້ຳບໍ່ພໍ, ພະອົງນີ້ແຫຼະແມ່ນອົງພະຜູ້ໄຖ່ ມະນຸດສະໂລກຂອງພວກເຮົາພາກັນຄອງຄອຍ. ພະເຢຊູຄຣິດຊົງເປັນພະຍານທີ່ແທ້ຈິງ ນັ້ນກໍຄືພະອົງຊົງເປັນຕົວແທນອັນພິເສດທີ່ສຸດຈາກສະຫວັນຊັ້ນຟ້າ. ແລ້ວກໍຊ້ຳບໍ່ພໍ ໃນເມື່ອພະອົງຊົງມາສິ້ນພະຊົນຢູ່ບົນໄມ້ກາງແຂນແທນຄວາມຜິດຄວາມບາບຂອງພວກເຮົາ, ພະອົງຍັງເປັນຕົວແທນໃຫ້ພວກເຮົາອີກດ້ວຍ. ຊົງເປັນພະຍານທີ່ວ່າເຊື່ອໃຈໄດ້ ໃນເມື່ອອົງພະເຢຊູຄຣິດໄດ້ສອນໄດ້ບອກ ໄວ້ໃຈໄດ້ໃນຄຳສອນຂອງພະອົງ. ພະອົງຊົງເປັນຜູ້ພິພາກສາທີ່ແທ້ຈິງ. ມະນຸດຊິແມ່ນໃຜກໍຕາມ ຢູ່ໃນໂລກນີ້ ທີ່ເກີດມາຢູ່ໃນໂລກນີ້ ມີມື້ໜຶ່ງ ໃນເມື່ອຈາກໂລກນີ້ໄປ ກໍຈະໄດ້ກາບໄຫວ້ພະອົງ, ກໍຈະໄດ້ສາລະພາບຮັບຮູ້ວ່າພະອົງຊົງແມ່ນພະເຈົ້າ ອົງພະຜູ້ໄຖ່ແທ້ໆ. ທໍ່ແຕ່ວ່າ ຖ້າຫາກວ່າທ່ານຫາກຕາຍໄປໂດຍປາສຈາກພະອົງຫັ້ນນະ, ທ່ານຈະໄດ້ຮັບໂທດໃດ໋, ພະອົງຈະເປັນຜູ້ພິພາກສາລົງໂທດ. ແຕ່ຖ້າຫາກວ່າທ່ານຫາກໄດ້ຮັບເຊື່ອພະອົງຢູ່ໃນຊີວິດນີ້, ໃນເມື່ອຈາກໂລກນີ້ໄປແລ້ວ ກໍຈະປາກົດຢູ່ຕໍ່ພະພັກພະອົງຄືກັນ, ແຕ່ວ່າຈະບໍ່ໄດ້ຮັບການພິພາກສາລົງໂທດ, ແຕ່ຈະໄດ້ຮັບການພິພາກສາບອກວ່າຈະໄດ້ຮັບຂອງຂວັນອັນໃດ, ຈະໄດ້ຮັບລາງວັນອັນໃດເນາະ ຢູ່ໃນຊີວິດນີ້ທີ່ເຮົາໄດ້ກະທຳຫຍັງຕ່າງໆ. ແຕ່ພີ່ນ້ອງທີ່ຮັກຂອງພະເຈົ້າ, ອັນນັ້ນແມ່ນສຳຄັນຫຼາຍ. ມື້ນີ້ພວກເຮົາຈະໄດ້ພາກັນສຶກສາໃຫ້ຮູ້ວ່າ ພະເຢຊູຄຣິດຊົງເປັນທາງແທ້ ທາງດຽວທີ່ນຳເຮົາໄປສູ່ສະຫວັນຊັ້ນຟ້າ. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ຂ້າພະເຈົ້າຢາກໃຫ້ກຳລັງໃຈ ແລະ ກໍພາພີ່ນ້ອງທວນຄືນ, ເພາະວ່າຫຼາຍຄົນໄດ້ອ່ານພະຄຳພີຕອນນີ້, ຊຶ່ງຂ້າພະເຈົ້າຈະໄດ້ມ້ວນທ້າຍໃນພະຄຳພີຕອນທີ່ເຮົາໄດ້ກ່າວເຖິງນີ້. ຟັງຄັກ, ພະເຢຊູຄຣິດຊົງເປັນທາງດຽວ. ອັນນີ້ບໍ່ແມ່ນເຮົາເວົ້າເອົາເອງ, ບໍ່ແມ່ນວ່າ ໂອ້ ເຮົາເຊື່ອພະອົງແລ້ວກໍເວົ້າຂຶ້ນ, ບໍ່ແມ່ນ. ແມ່ນພະອົງເອງເປັນຜູ້ເວົ້າ, ເປັນຜູ້ບອກວ່າແມ່ນພະອົງເທົ່ານັ້ນທີ່ເປັນທາງທີ່ຈະໄປເຖິງສະຫວັນຊັ້ນຟ້າໄດ້, ຈະໄປເຖິງພະເຈົ້າພະບິດາໄດ້, ທີ່ຈະໄປເຖິງທີ່ສຸກກະເສີມໄດ້. ພີ່ນ້ອງຈະເຮັດຢ່າງອື່ນ, ກະທຳຢ່າງອື່ນ ໄປບໍ່ໄດ້, ໄປບໍ່ຮອດ, ເພາະວ່າຢູ່ໃນຊີວິດຍັງເປິເປື້ອນແຫ່ງຄວາມບາບຢູ່. ຄົນເຮົາຈະຕ້ອງໄດ້ຮັບການຊຳລະລ້າງໃຫ້ເປັນຜູ້ສະອາດ ແລະ ບໍລິສຸດເນາະ. ຜູ້ທີ່ຈະຊຳລະລ້າງໄດ້ນັ້ນກໍຄືມີແຕ່ອົງພະເຢຊູຄຣິດເທົ່ານັ້ນ. ຈັ່ງຊັ້ນພະເຢຊູຈຶ່ງບອກວ່າພະອົງຊົງເປັນທາງດຽວ, ທາງທີ່ແທ້ຈິງເນາະ. ໂລກນີ້ກໍຄືດົງສາສະໜາ ພີ່ນ້ອງ. ຫຼັງຈາກມະນຸດໄດ້ກະທຳບາບ ແລະ ໄດ້ກາຍເປັນຄົນບາບແລ້ວ ແລະ ມະນຸດຕໍ່ມາກໍເປັນເຊື້ອສາຍແຫ່ງຄວາມບາບຕະຫຼອດມາເລີຍ. ມະນຸດໄດ້ຊອກເສັ້ນທາງຄືນຫາພະເຈົ້າ, ແຕ່ວ່າຊອກທາງຜິດ, ເພາະວ່າມະນຸດຖືກຕັດຂາດອອກຈາກພະເຈົ້າຍ້ອນຄວາມບາບ. ແລ້ວຈຶ່ງປະດິດຄິດແຕ່ງຂຶ້ນມາເອງ. ດັ່ງນັ້ນຈຶ່ງເກີດມີຫຼາຍໆສາສະໜາ ມີມາກມາຍກ່າຍກອງຢູ່ໃນໂລກອັນນີ້. ເມື່ອພາກັນເຊື່ອຜິດໆແບບນີ້ມາຢ່າງດົນນານເລີຍ, ກໍເລີຍຫຼົງທາງຈົນເຂົ້າກະດູກດຳເລີຍ. ຈຶ່ງພາກັນເຫັນຜິດເປັນຖືກ ແລະ ຍັງຈົມຢູ່ໃນເສັ້ນທາງອັນທີ່ພາກັນຫຼົງຢູ່ນັ້ນ. ຈົ່ງສັງເກດພະທຳສັກສິດທີ່ໄດ້ກ່າວໄວ້, ຊຶ່ງພວກເຮົາຈະໄດ້ນຳມາສະເໜີກັນໃນສຳລັບຕອນນີ້ເນາະ. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ຂ້າພະເຈົ້າເປັນຫ່ວງຫຼາຍ, ເພາະວ່າພະເຈົ້າໄດ້ປະທານຫຼາຍເສັ້ນທາງໃຫ້ພວກເຮົາໄດ້ຮູ້ເຫັນ, ເພື່ອພວກເຮົາຈະໄດ້ມາເຖິງພະອົງ. ເໝືອນດັ່ງຂ້າພະເຈົ້າກໍແມ່ນຜູ້ໜຶ່ງເນາະ, ຖ້າຫາກວ່າຍັງຄ້າງຢູ່ທີ່ປະເທດເຮົາ, ຂ້າພະເຈົ້າອາດຈະບໍ່ໄດ້ເຊື່ອໃນພະເຈົ້າອົງນີ້ຊ້ຳ, ເພາະວ່າຂ້າພະເຈົ້າກໍຖືວ່າຕົນເອງເປັນຜູ້ໜຶ່ງທີ່ເປັນຄົນໜຸ່ມທີ່ມີສິນທຳເນາະ, ເຂົ້າໄປຮຽນຢູ່ໃນວັດໃນວາຫຍັງຕ່າງໆ, ເຫັນພວກຄຣິສຕຽນມາກໍໄລ່ເຂົາໜີ, ບໍ່ສົນໃຈ, ເພາະວ່າຂ້ອຍມີສາສະໜາແລ້ວ. ຜົນສຸດທ້າຍ ຫຼັງຈາກເຮົາຮູ້ຈັກກັບພະເຈົ້າແລ້ວ, ໂອ້ ການທີ່ເຊື່ອໃນພະເຈົ້ານີ້ບໍ່ແມ່ນເລື່ອງການປ່ຽນສາສະໜາ, ເພາະວ່າພະເຈົ້າບໍ່ແມ່ນສາສະໜາ. ພະອົງຊົງເປັນພະເຈົ້າ, ຊົງເປັນຕົນ, ພະອົງຊົງເປັນພະເຈົ້າ, ອົງຊົງພະຊົນຢູ່. ໃນເມື່ອເຊື່ອພະເຈົ້າແລ້ວ, ເຮົາມີຄວາມສຳພັນໃໝ່ກັບພະອົງ. ເຮົາບໍ່ໄດ້ແມ່ນວ່າມີສາສະໜາໃໝ່, ບໍ່ແມ່ນເດ້. ຈັ່ງຊັ້ນ ຖ້າຫາກວ່າໃຜກໍຕາມຍັງຄິດວ່າການທີ່ມາເຊື່ອພະເຈົ້ານີ້ປ່ຽນສາສະໜາ, ຜູ້ນັ້ນຍັງບໍ່ທັນໄດ້ຮັບຄວາມພົ້ນ ແລະ ຜູ້ນັ້ນຊິບໍ່ປາດຖະໜາມາຫາອີກ, ເພາະວ່າຄັນຕ້ອງການສາສະໜາຊື່ໆ, ບໍ່ຈຳເປັນມາຫາພະເຈົ້າ, ບໍ່. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນັ້ນແມ່ນແອກຂອງມະນຸດທີ່ພາກັນເຮັດຂຶ້ນເດ້. ຈັ່ງຊັ້ນ ຂ້າພະເຈົ້າຈຶ່ງຢາກໜູນໃຈພີ່ນ້ອງເນາະ ວ່າການທີ່ເຮົາມາເຊື່ອໃນອົງພະເຢຊູຄຣິດ ບໍ່ແມ່ນເລື່ອງການທີ່ວ່າປ່ຽນສາສະໜາໜຶ່ງມາຫາສາສະໜາໜຶ່ງເດ້. ແມ່ນພວກເຮົາໜີຈາກການຫຼົງທາງອັນນັ້ນມາພົບກັບເສັ້ນທາງ, ໜີຈາກຄວາມມືດມາພົບກັບແສງສະຫວ່າງເດ້. ໜີຈາກແອກອັນທີ່ໜັກໜ່ວງທີ່ມະນຸດເຮັດຂຶ້ນ ມາພົບກັບອົງພະຜູ້ເປັນເຈົ້າ ຊຶ່ງພວກເຮົາໄດ້ຮັບຄວາມສຳພັນ. ໜີຈາກເລື່ອງສາສະໜາທີ່ພວກເຮົາພາກັນບຸກບືນສ້າງຄຸນງາມຄວາມດີ, ເຮັດບຸນສິນກິນທານ, ສ້າງດ້ວຍຕົນເອງເພື່ອວ່າຕົນເອງຈະໄດ້ພົ້ນ, ມາຫາອົງພະຜູ້ເປັນເຈົ້າຜູ້ຊົງມາຊ່ວຍພວກເຮົາ. ຫຼັງຈາກຊ່ວຍແລ້ວ ພວກເຮົາຈຶ່ງຕິດຕາມພະອົງ. ໂອ້ຍ ຄັກແທ້ໆໃນທີ່ນີ້. ພີ່ນ້ອງທີ່ຮັກຂອງພະເຈົ້າ, ເຮົາຊິມາສັງເກດເບິ່ງຢູ່ໃນພະຄຳພີຂໍ້ຕໍ່ໄປເນາະ. ຢູ່ໃນໂຣມບົດທີ 1 ຂໍ້ທີ 22 23 ພວກເຂົາອ້າງວ່າຕົນເປັນຄົນສະຫຼາດ ເພິ່ນວ່າ ພວກເຂົາຈຶ່ງກາຍເປັນຄົນໂງ່ໄປ ແລະ ພວກເຂົາຍັງແລກປ່ຽນສະຫງ່າລາສີອັນບໍ່ເສື່ອມເສຍຂອງພະເຈົ້ານັ້ນ ໄປປ່ຽນເອົາຮູບເຄົາລົບຂອງມະນຸດທີ່ເສື່ອມເສຍເປັນ ແລະ ຮູບນົກ ຮູບສັດສີ່ຕີນ ພ້ອມທັງພວກສັດເລືອຄານ. ຫັ້ນເດ ພີ່ນ້ອງຊິສັງເກດເຫັນວ່າ ຫຼົງທາງປານນັ້ນ ແລະ ແທນທີ່ຊິກາບໄຫວ້ນະມັດສະການພະເຈົ້າ ແທນທີ່ຈະສະແຫວງຫາພະເຈົ້າ ມະນຸດພັດບໍ່ ໄປສ້າງຂຶ້ນມາເອງ ສ້າງຮອດຮູບນົກບໍ ຮູບສັດເລືອຄານເນາະ ລາງຄົນກໍຮູບງູບໍ ຮູບນາກ ຮູບມັງກອນ ຮູບຫຍັງຊັ້ນໄປ. ດີບໍ່ດີ ລາງເທື່ອບາງຄັ້ງບາງຄາວ ຄົນຊິດີຊິຊົ່ວປານໃດກໍຕາມເນາະ ຜົນສຸດທ້າຍກໍໃນເມື່ອຫາກເຄັ່ງຄັດໃນສາສະໜາ ເຂົ້າໄປຢູ່ໃນສາສະໜານັ້ນ ແລ້ວກໍພາກັນກາບໄຫວ້ກັນ ມະນຸດກາບໄຫວ້ກັນ ບາດແທນທີ່ຊິກາບໄຫວ້ພະເຈົ້າ. ໜ້າຄິດພີ່ນ້ອງ ຂ້າພະເຈົ້າຈຶ່ງວ່າເປັນຫ່ວງແທ້ໆເນາະ ບໍ່ຢາກໃຫ້ພວກເຮົາຫຼົງທາງອີກຕໍ່ໄປ. ບາດນີ້ໃນພະຄຳຕອນນີ້ເພິ່ນກໍບອກວ່າ ພວກເຂົາອ້າງວ່າຕົນເອງເປັນຄົນສະຫຼາດ ແຕ່ມາເບິ່ງການກະທຳຂອງພວກເພິ່ນດູ ພວກເຂົາຈຶ່ງກາຍເປັນຄົນໂງ່ໄປ ເພິ່ນວ່າ. ໂອ້ຍ ພີ່ນ້ອງທີ່ຮັກຂອງພະເຈົ້າເອີຍ ແລະກະລູກຫຼານທຸກໆຄົນເນາະ ຢາກໃຫ້ພາກັນພິນິດພິຈາລະນາເດີ ຄວາມຈິງອັນນີ້ ປະຕິບັດ ແລະກະເບິ່ງຄືນຫຼັງ ເບິ່ງຄວາມຈິງທີ່ໄດ້ເຮັດໄປ. ເບິ່ງໃນພະທຳຕອນນີ້ບາດ ໂຣມບົດທີ 3 ຂໍ້ທີ 10 ຫາ 13 ເໝືອນດັ່ງທີ່ໄດ້ບັນທຶກໄວ້ແລ້ວໃນພະຄຳພີວ່າ ອັນນີ້ເພິ່ນບອກໄວ້ແລ້ວໃນສະໄໝພະຄຳພີເດີມ ເພິ່ນກໍບັນທຶກໄວ້ເນາະ ບໍ່ມີຄົນຊອບທຳຈັກຄົນໜຶ່ງຄົນດຽວ ບໍ່ມີຈັກຄົນເລີຍ ເພິ່ນວ່າ ທຸກຄົນເປັນຄົນບາບ ເພິ່ນວ່າ ໂອເຄ ບໍ່ມີຈັກຄົນທີ່ເຂົ້າໃຈ ບໍ່ມີຈັກຄົນທີ່ສະແຫວງຫາພະເຈົ້າ ຫັ້ນເດ ຢາກໄປຫາພະເຈົ້າ ແຕ່ບໍ່ສະແຫວງຫາພະເຈົ້າ ຄິດເບິ່ງດູ ຢາກໄປສະຫວັນ ແຕ່ບໍ່ສະແຫວງຫາທາງໄປສະຫວັນ ຊອກຫາດ້ວຍແນວຄິດຈິດໃຈຂອງຕົນເອງຫັ້ນນະ. ເວົ້າງ່າຍໆ ບໍ່ຕ່າງຫຍັງກັບທີ່ວ່າ ຢາກມາເຮືອນຂອງຂ້າພະເຈົ້າ ແຕ່ບໍ່ຊອກທາງມາທີ່ນີ້ ວ່າຈັ່ງຊັ້ນຊະເນາະ. ໃນເມື່ອເຂົາເອົາ GPS ໃຫ້ແລ້ວນີ້ເດີ ທີ່ຢູ່ເພິ່ນມາທີ່ນີ້ ບໍ່ ແຕ່ໄປທາງອື່ນພຸ້ນ ມັນກໍບໍ່ຮອດເດ້. ໝົດທຸກຄົນໄດ້ຫັນໜ້າໜີຈາກພະເຈົ້າ ພວກເຂົາໄດ້ກາຍເປັນຄົນທີ່ໄຮ້ຄຸນຄ່າ ບໍ່ມີຈັກຄົນທີ່ເຮັດດີ ບໍ່ມີຈັກຄົນເລີຍ ເພິ່ນວ່າ. ໂອ້ ອັນນີ້ເຮົາຊິພາກັນເບິ່ງໄປ ຂ້າພະເຈົ້າຊິບໍ່ໄດ້ອະທິບາຍຫຼາຍໃນຂໍ້ພະຄຳພີ ເພາະວ່າພະຄຳພີນັ້ນເພິ່ນກໍເວົ້າແຈ້ງໄວ້ພໍແຮງແລ້ວ ໃຫ້ພີ່ນ້ອງພາກັນກັບຄືນໄປອ່ານໃຫ້ຄົບເດີ ໂອເຄ. ອັນນີ້ແມ່ນຂ້າພະເຈົ້າໄດ້ເອົາມາໄວ້ເພື່ອເປັນພະຍານຫຼັກຖານໃຫ້ພີ່ນ້ອງໄດ້ອ່ານເບິ່ງ. ໃນໂຣມບົດທີ 5 ຂໍ້ທີ 12 ເຫດສະນັ້ນ ເພິ່ນວ່າ ດັ່ງທີ່ຄວາມບາບໄດ້ເຂົ້າມາໃນໂລກນີ້ ໂດຍຜ່ານທາງມະນຸດຄົນດຽວຢ່າງໃດ ເພິ່ນວ່າ ແລະ ຄວາມຕາຍກໍມາທາງຄວາມບາບຢ່າງນັ້ນ ແລະ ຄວາມຕາຍຈຶ່ງໄດ້ລາມໄປເຖິງມະນຸດທຸກຄົນ ເພາະວ່າໝົດທຸກຄົນໄດ້ເຮັດບາບແລ້ວ. ຈັ່ງຊັ້ນ ບາດຕາບໃດທີ່ເຮົາຍັງເຫັນມີການຕາຍຢູ່ ສະແດງວ່າມະນຸດຍັງເປັນມະນຸດທີ່ເຕັມໄປດ້ວຍຄວາມຜິດຄວາມບາບເນາະ. ໂອເຄ ເຮົາມາເບິ່ງອີກຢູ່ໃນຂໍ້ຕໍ່ໄປ ບົດທີ 6 ຂໍ້ທີ 23 ດ້ວຍວ່າຄ່າຈ້າງຂອງຄວາມບາບກໍຄືຄວາມຕາຍ, ແຕ່ຂອງປະທານອັນບໍ່ຄິດຄ່າຂອງພະເຈົ້າ ຄືໃຫ້ຟຣີໆ ກໍຄືຊີວິດອັນຕະຫຼອດໄປເປັນນິດ ໃນພະຄຣິດເຢຊູ ພະຜູ້ເປັນເຈົ້າຂອງພວກເຮົາ. ແລະ ຊີວິດອັນນີ້ແມ່ນມີຢູ່ໃນອົງພະເຢຊູຄຣິດ. ຈັ່ງຊັ້ນ ບາດຄັນຜູ້ໃດຢາກໄດ້ຮັບຊີວິດຕະຫຼອດໄປເປັນນິດ ທີ່ສາມາດນຳພາທ່ານໄປເຖິງສູ່ສະຫວັນຊັ້ນຟ້າໄດ້ ຫຼັງຈາກໂລກນີ້ໄປແລ້ວ, ຕ້ອງເຊື່ອພະເຢຊູ, ເພາະວ່າຊີວິດນີ້ມັນມີຢູ່ໃນອົງພະເຢຊູຄຣິດ. ພະເຈົ້າຍື່ນໃຫ້ເຮົາຊື່ໆ, ພີ່ນ້ອງຈະຮັບເອົາບໍ່ຫຼືບໍ່ ເທົ່ານັ້ນໃດເນາະ. ບໍ່ໄດ້ສ້າງຫຍັງ, ບໍ່ໄດ້ແຕ່ງຂັນນັ້ນຂັນນີ້ ບໍ່. ພະອົງຊົງຍື່ນໃຫ້, ມີແຕ່ໜ້າທີ່ເຮົາຮັບເອົາ ແລ້ວກໍຕິດຕາມພະອົງໄປ. ໂອ້ຍ ຄັກແທ້ໆ ພີ່ນ້ອງເອີຍ. ໂອເຄ ມາເບິ່ງຢູ່ໃນໂຣມບົດທີ 5 ຂໍ້ທີ 8 ແຕ່ວ່າພະເຈົ້າຊົງສະແດງໃຫ້ເຫັນຄວາມຮັກຂອງພະອົງທີ່ມີຕໍ່ພວກເຮົາ ຄືໃນຂະນະທີ່ພວກເຮົາຍັງເປັນຄົນບາບຢູ່ນັ້ນ, ຍັງເປັນຄົນບາບ ຄົນຊົ່ວ ຄົນເປິເປື້ອນຢູ່ນັ້ນ, ພະເຢຊູຄຣິດຊົງສິ້ນພະຊົນເພື່ອພວກເຮົາ. ພະອົງຊົງຮັກພວກເຮົາຫຼາຍ. ພະອົງບໍ່ໄດ້ຖ້າວ່າໃຫ້ເຈົ້າເປັນຄົນດີສາກ່ອນ ເຮົາຈັ່ງຊິມາຊ່ອຍເຈົ້າ ຊິມາຫາເຈົ້າ, ບໍ່ແມ່ນ. ທີ່ພວກເຮົາຍັງອ່ອນແອຢູ່ຫັ້ນ ພະເຈົ້າຊົງຮູ້ຈັກວ່າປາສະຈາກພະອົງແລ້ວ ມະນຸດບໍ່ສາມາດທີ່ຈະຄືນໄປຫາໄດ້. ຍ້ອນຄືແນວນັ້ນ ພະອົງເອງ ຖ້າຫາກວ່າພີ່ນ້ອງຖ່ອມໃຈລົງຟັງຄວາມຈິງ, ຮັບຮູ້ເອົາຄວາມຈິງ, ພະເຈົ້າຈະຊ່ອຍໄດ້ ເພື່ອໃຫ້ທ່ານຈະສາມາດຕັດສິນໃຈຮັບເອົາພະອົງໄດ້. ພີ່ນ້ອງທີ່ຮັກຂອງພະເຈົ້າ, ຕາບໃດທີ່ພວກເຮົາຫາກຍັງມີຈິດໃຈແຂງກະດ້າງ, ເຮົາຈະບໍ່ເຫັນຄວາມຈິງອັນນີ້, ເຮົາຈະຖືເບົາ, ເຮົາຈະຖືວ່າເປັນຂອງຫຼິ້ນຊື່ໆເນາະ. ຕ້ອງເຫັນແຈ້ງເດີ. ບັດນີ້ມາເບິ່ງໃນຕອນທີ່ພະອົງໄດ້ບອກສາວົກຂອງພະອົງວ່າພະອົງຈະຈາກໄປເດີ ແລະ ຢ່າລືມ ຈາກໄປແລ້ວເຮົາຈະກັບມາຮັບເອົາພວກທ່ານອີກ ແລະ ພວກທ່ານກໍຮູ້ຈັກວ່າເຮົາຈະໄປໃສ. ມີສາວົກຜູ້ໜຶ່ງຊື່ທໍມັສ. ທ່ານຜູ້ນີ້ບອກວ່າ ໝູ່ຂ້ານ້ອຍບໍ່ຮູ້ຈັກເດ້ ທາງໄປໃສ ບອກໝູ່ຂ້ານ້ອຍແດ່ເນາະ. ພະເຢຊູຄຣິດກໍເລີຍຕອບເພິ່ນວ່າແນວນີ້ ເຮົານີ້ແຫຼະເປັນທາງນັ້ນ ເພິ່ນວ່າ. ນີ້ເດ້ ຄັກແທ້ໆ. ເຮົາບໍ່ໄດ້ເວົ້າເອົາໃດ໋ນີ້ ບໍ່ແມ່ນຂ້າພະເຈົ້າເວົ້າເອົາໃດ໋ ລູກຫຼານເອີຍ ບໍ່ແມ່ນພໍ່ຕູ້ເວົ້າເອົາເດີ ແລະແມ່ນຄຳເວົ້າຂອງພະເຢຊູຄຣິດເດ້ ຄຳເວົ້າຂອງພະເຢຊູຄຣິດ. ພະອົງບອກວ່າ ເຮົານີ້ແຫຼະເປັນທາງນັ້ນ ເປັນຄວາມຈິງ ແລະເປັນຊີວິດ ບໍ່ມີຜູ້ໃດມາເຖິງພະບິດາໄດ້ ນອກຈາກຈະມາທາງເຮົາ ພະອົງວ່າ. ຈັ່ງຊັ້ນໄປທາງອື່ນບໍ່ຮອດໃດ໋. ອັນນີ້ເວົ້າກັນຈິງໆເດີ ແລະຊ້ຳບໍ່ພໍ ອັກຄະສາວົກຂອງພະອົງ ທ່ານເປໂຕໄດ້ຢັ້ງຢືນອີກກ່ຽວກັບຕອນນີ້ ໃນເມື່ອເພິ່ນຖືກຈັບໄປເນາະ ແລ້ວກະເຂົາຫ້າມບໍ່ໃຫ້ສິດສອນເດີ ຈັ່ງຊັ້ນຈັ່ງຊີ້ ເພິ່ນກໍເລີຍເວົ້າຢັ້ງຢືນສູ່ພວກເພິ່ນຟັງເນາະ ບັນດາເຈົ້ານາຍຂອງພວກເພິ່ນ ແລ້ວເພິ່ນກໍເລີຍເວົ້າສູ່ຟັງຕໍ່ໜ້າບັນດາຜູ້ນຳຫຼາຍໆຄົນ ເພິ່ນວ່າແນວນີ້ ໃນຜູ້ອື່ນນະຄວາມລອດພົ້ນບໍ່ມີ ດ້ວຍວ່າບໍ່ມີນາມຊື່ອື່ນໃດທົ່ວໃຕ້ຟ້າທີ່ຊົງປະທານແກ່ມະນຸດ ເພື່ອໃຫ້ເຮົາທັງຫຼາຍຕ້ອງໄດ້ພົ້ນ. ຍ້ອນຄືແນວນັ້ນບາດນີ້ ຜູ້ນຳສາສະໜາໃນໂລກນີ້ ຊິແມ່ນໃຜກໍຕາມ ບໍ່ມີຜູ້ໃດປະກາດວ່າຕົນເອງເປັນຜູ້ໂຜດມະນຸດສະໂລກໄດ້ ມີແຕ່ອົງພະເຢຊູຄຣິດເທົ່ານັ້ນ ເພາະວ່າພະເຈົ້າບໍ່ໄດ້ປະທານນາມຊື່ອື່ນໃດຢູ່ໃນໂລກນີ້ ເພື່ອໃຫ້ມະນຸດມາເພິ່ງ ແລະກໍພົ້ນໄດ້ ມີແຕ່ພະນາມພະເຢຊູຄຣິດເທົ່ານັ້ນ. ຍ້ອນຄືແນວນັ້ນ ເຮົາຈຶ່ງປະກາດ ແລະບອກຄົນ ບໍ່ຢາກໃຫ້ຫຼົງທາງອີກຕໍ່ໄປ. ທີ່ພວກເຮົາປະກາດຄວາມຈິງອັນນີ້ກໍເພາະຮັກ ແລະກໍສົງສານພີ່ນ້ອງທຸກຄົນ ບໍ່ຢາກໃຫ້ຫຼົງງົມງາຍ ຫຼືຫຼົງທາງຊີວິດອີກຕໍ່ໄປ ເພາະວ່າເຮົາຢູ່ໃນໂລກນີ້ສັ້ນໆເທົ່ານັ້ນ ພີ່ນ້ອງ. ພີ່ນ້ອງແຕ່ລະຄົນໃນເມື່ອຕື່ນຂຶ້ນມາແຕ່ລະເຊົ້ານະ ໃຫ້ຂອບຄຸນສັນເສີນພະເຈົ້າທີ່ຍັງມີຊີວິດຢູ່ ແຕ່ຕ້ອງເຕືອນຕົນເອງວ່າເຮົາຈະບໍ່ໄດ້ຢູ່ໃນໂລກນີ້ຕະຫຼອດໄປ. ມີມື້ໜຶ່ງເຮົາຈະຈາກໂລກນີ້ໄປ, ມີມື້ໜຶ່ງເຮົາເອງຈະຈາກໄປ. ຕົວຢ່າງຄືຂ້າພະເຈົ້າກໍເຕືອນຕົວເອງ, ມີມື້ໜຶ່ງອິນທະວາຈະຈາກໂລກອັນນີ້ໄປ. ເຮົາບໍ່ຈັກວ່າມື້ໃດ, ມື້ອື່ນ ຫຼືມື້ຮື ຫຼືວ່າວິນາທີຂ້າງໜ້ານີ້. ພະເຈົ້າຊົງປະທານຫຼາຍເສັ້ນທາງເພື່ອເຮົາຈະໄດ້ພົບພະອົງ. ເໝືອນດັ່ງທີ່ພະອົງໄດ້ຊົງນຳພາຫຼາຍໆຄົນໄດ້ຂ້າມນ້ຳ ຂ້າມທະເລ ພາກັນມາຮອດປະເທດທີ່ມີອິດສະຫຼະພາບ ທີ່ຈະໄດ້ຍິນໄດ້ຟັງຂ່າວປະເສີດ. ຫຼາຍຄົນທີ່ເປັນອົບພະຍົບມາກໍໄດ້ຮັບການອຸ້ມຊູຊ່ວຍເຫຼືອດູແລຈາກພີ່ນ້ອງຄຣິສຕຽນ, ແຕ່ຫຼາຍຄົນບໍ່ພິຈາລະນາ ບໍ່ຄິດເລີຍວ່າເປັນຫຍັງພີ່ນ້ອງເຫຼົ່ານີ້ຈຶ່ງຕ້ອນຮັບເອົາພວກເຮົາ ດູແລພວກເຮົາ. ບໍ່, ຜົນສຸດທ້າຍໃນເມື່ອທຸກສິ່ງດີຂຶ້ນມານີ້ ໂງ່ຄືນໄປຊີວິດເກົ່າ, ໂງ່ຄືນໄປງົມງາຍອີກແນວເກົ່າ, ຫຼົງທາງໄປອີກ. ໃນເມື່ອພົບເສັ້ນທາງແລ້ວ ອອກເສັ້ນທາງນີ້ ຫຼົງທາງໄປອີກແນວອື່ນ. ໜ້າສົງສານແທ້ໆ. ຈັ່ງຊັ້ນ ພີ່ນ້ອງທີ່ຮັກຂອງພະເຈົ້າ, ຫຼາຍຄົນຍັງງົມມືດອີກຕໍ່ໄປເນາະ. ຂ້າພະເຈົ້າກໍໄດ້ມີໂອກາດໄດ້ບອກພີ່ນ້ອງຫຼາຍຜູ້ຫຼາຍຄົນເນາະ ກ່ຽວກັບເລື່ອງນີ້, ແຕ່ວ່າຫຼາຍຄົນກໍບໍ່ເກີດຄວາມສົນໃຈ. ຂ້າພະເຈົ້າກໍເລີຍແຕ່ງເພງອັນໜຶ່ງ ຊຶ່ງພີ່ນ້ອງໄດ້ຟັງມາແລ້ວແຫຼະ. ແລ້ວຂ້າພະເຈົ້າໄດ້ໄປ ສຄລ ພີ່ນ້ອງທາງ ສຄລ ວ່າເອົາອີກແດ່ນາ ວ່າຊັ້ນ, ບໍ່ຈັກແນວວ່າຫັ້ນນະ ວ່າຊັ້ນ. ກໍແມ່ນແທ້ໃດ໋ ເພາະວ່າບອກໝົດຄູ່ແນວ ວ່າພະເຈົ້າເປັນແນວໃດ, ພະເຈົ້າອົງທ່ຽງແທ້ແມ່ນຜູ້ໃດ, ເຮັດແນວໃດຈັ່ງຊິໄດ້ໄປສະຫວັນ, ຫຍັງຕ່າງໆ, ຄວາມງ່າຍທີ່ພະອົງເອົາໃຫ້ນີ້ແນວໃດ, ການຕິດຕາມພະອົງແນວໃດ. ລາງຄົນຮູ້ແຕ່ພະໂລ, ໂອ້ ບໍ່ໄດ້ແຫຼະ, ຢູ່ກັບຜີມາຫຼາຍປີແລ້ວ, ໜີບໍ່ໄດ້, ຍັງຕິດກັນຢູ່ກັບຜີຫັ້ນເດ. ລາງຄົນຄິດແນວນັ້ນເດ. ລາງຄົນວ່າ ໂອ້ຍ ແນວນີ້ເພິ່ນພາງົມມາແນວນີ້ ແລ້ວກໍງົມຕໍ່ໄປເລີຍແຫຼະ, ຕົກນະລົກກໍໄປຕົກນຳກັນ. ເອົາ ແນວນັ້ນກໍມີເດ້ລາງຄົນ. ອັນນີ້ເປັນໜ້າສົງສານແທ້ໆ. ຄຳຊິເວົ້າຢ່າງໜຶ່ງກໍບໍ່ຈັກແນວວ່າເນາະ. ໂອເຄ ເອົາອີກເທື່ອໜຶ່ງຊະ ພີ່ນ້ອງເນາະ, ຟັງເພງນີ້ເນາະ. ບໍ່ຈັກແນວວ່າ ຂ້ອຍບໍ່ຈັກແນວວ່າ ບໍ່ຈັກແນວວ່າ ຂ້ອຍບໍ່ຈັກແນວວ່າ ບໍ່ຈັກແນວວ່າ ບໍ່ຈັກແນວຊິວ່າ ບອກເລື່ອງພະເຈົ້າໃຫ້ຟັງ ຫຼາຍຄົນກໍຍັງບໍ່ໄດ້ເອົາຫົວຊາ ປະກາດຂ່າວດີໃຫ້ຮູ້ວ່າ ອົງພະເຢຊູແມ່ນພະເມຊີອາ ພະອົງຊົງເປັນພະເຈົ້າ ລົງມາໂຜດພວກເຮົາ ມາຮັບເຊື່ອເຖີດນາ. ບາງທ່ານໃຈແຂງກະດ້າງ ບໍ່ຍອມເຊື່ອຟັງຈົນເຖິງແກ່ຊະລາ. ບາງຄົນນັ້ນຮູ້ເລື່ອງພະເຈົ້າ ແຕ່ບໍ່ຍອມຮັບເອົາ ຮອດມື້ສິ້ນຊີວາ ສິ້ນໃຈໄປບໍ່ຮູ້ພະເຈົ້າ. ໄດ້ແຕ່ສົງສານລາວ ເຮົາບໍ່ຮູ້ຈັກວ່າ ບໍ່ຈັກແນວວ່າ ຂ້ອຍບໍ່ຈັກແນວວ່າ ບໍ່ຈັກແນວວ່າ ຂ້ອຍບໍ່ຈັກແນວວ່າ ບໍ່ຈັກແນວວ່າ ບໍ່ຈັກແນວຊິວ່າ. ພະເຢຊູຊົງຮັກເຮົາຫຼາຍ ໄດ້ລົງມາໄຖ່ທີ່ໂກລາໂກທາ ຢາກໃຫ້ມະນຸດທຸກຄົນໄດ້ຮັບຄວາມພົ້ນຈາກໂທດກຳນານາ. ເຊີນມາເຊື່ອພະເຢຊູຄຣິດ ທ່ານຈະໄດ້ຊີວິດອັນເປັນອຳມະຕະ. ຮູ້ແລ້ວຍັງບໍ່ກັບໃຈ ພວກຜີມານຮ້າຍໄດ້ປິດຫູບັງຕາ ຊີວິດຈິດໃຈເສົ້າໝອງ ເພາະມານຄຸ້ມຄອງໜ້າເວທະນາ ຖ້າບໍ່ເຊື່ອພະເຈົ້າອົງນີ້ ຕົກໄປອະເວຈີ ຍາມາຕິມາວາ. ບໍ່ຈັກແນວວ່າ ຂ້ອຍບໍ່ຈັກແນວວ່າ ບໍ່ຈັກແນວວ່າ ຂ້ອຍບໍ່ຈັກແນວວ່າ ບໍ່ຈັກແນວວ່າ ບໍ່ຈັກແນວຊິວ່າ. ບອກເລື່ອງພະເຈົ້າໃຫ້ຟັງ ຫຼາຍຄົນກໍຍັງບໍ່ໄດ້ເອົາຫົວຊາ ປະກາດຂ່າວດີໃຫ້ຮູ້ວ່າອົງພະເຢຊູແມ່ນພະເມຊີອາ ພະອົງຊົງເປັນພະເຈົ້າ ລົງມາໂຜດພວກເຮົາ ມາຮັບເຊື່ອເຖີດນາ. ບາງທ່ານໃຈແຂງກະດ້ານ ບໍ່ຍອມເຊື່ອຟັງຈົນເຖິງແກ່ຊະລາ. ບາງຄົນນັ້ນຮູ້ເລື່ອງພະເຈົ້າ ແຕ່ບໍ່ຍອມຮັບເອົາ ຮອດມື້ສິ້ນຊີວາ ສິ້ນໃຈໄປບໍ່ຮູ້ພະເຈົ້າ. ໄດ້ແຕ່ສົງສານລາວ ເຮົາບໍ່ຮູ້ຈັກວ່າ ບໍ່ຈັກແນວວ່າ ຂ້ອຍບໍ່ຈັກແນວວ່າ ບໍ່ຈັກແນວວ່າ ຂ້ອຍບໍ່ຈັກແນວວ່າ ບໍ່ຈັກແນວວ່າ ບໍ່ຈັກແນວຊິວ່າ. ພະເຢຊູຊົງຮັກເຮົາຫຼາຍ ໄດ້ລົງມາໄຖ່ທີ່ໂກລາໂກທາ ຢາກໃຫ້ມະນຸດທຸກຄົນໄດ້ຮັບຄວາມພົ້ນຈາກໂທດກຳນານາ. ເຊີນມາເຊື່ອພະເຢຊູຄຣິດ ທ່ານຈະໄດ້ຊີວິດອັນເປັນອຳມະຕະ. ຮູ້ແລ້ວຍັງບໍ່ກັບໃຈ ພວກຜີມານຮ້າຍໄດ້ປິດຫູບັງຕາ ຊີວິດຈິດໃຈເສົ້າໝອງ ເພາະມານຄຸ້ມຄອງໜ້າເວທະນາ ຖ້າບໍ່ເຊື່ອພະເຈົ້າອົງນີ້ ຕົກໄປອະເວຈີ ຍາມາຕິມາວາ. ບໍ່ຈັກແນວວ່າ ຂ້ອຍບໍ່ຈັກແນວວ່າ ບໍ່ຈັກແນວວ່າ ຂ້ອຍບໍ່ຈັກແນວວ່າ ບໍ່ຈັກແນວວ່າ ບໍ່ຈັກແນວຊິວ່າ. ໂອເຄ ບໍ່ຈັກແນວຊິວ່າເນາະພີ່ນ້ອງເນາະ. ໂອເຄ ພີ່ນ້ອງທີ່ຮັກຂອງພະເຈົ້າ ຜູ້ທີ່ໄດ້ພົບພະອົງເນາະ ຜູ້ທີ່ວາງໃຈເຊື່ອໃນອົງພະເຢຊູຄຣິດແລ້ວ ພີ່ນ້ອງຈະບໍ່ຕ້ອງການສິ່ງໃດອີກໃນຊີວິດທີ່ຈະກາບໄຫວ້ບູຊາເນາະ. ພີ່ນ້ອງໄດ້ພົບພະອົງແລ້ວ ຈະບໍ່ສະແຫວງຫາສິ່ງອື່ນອີກທີ່ຈະມາກາບໄຫວ້. ອັນນີ້ແມ່ນພວກເຮົາຂອບຄຸນສັນເສີນພະເຈົ້າທີ່ໄດ້ຮູ້ຈັກກັບພະເຈົ້າອົງທ່ຽງແທ້ ເພາະວ່າພວກເຮົາໄດ້ພົບພະອົງ ແລະ ກໍມີສິດທີ່ຈະຂຶ້ນໄປຢູ່ກັບພະອົງຢູ່ທີ່ຟ້າສະຫວັນ ແລະ ຫວັງວ່າພີ່ນ້ອງບັນດາລູກຫຼານຂອງເຮົາ ຜູ້ທີ່ຍັງບໍ່ທັນໄດ້ເຊື່ອ ຈົ່ງໄດ້ຕັດສິນໃຈເນາະ. ຫວັງວ່າຈະຫວິດຈາກດົງແຫ່ງສາສະໜາ ເພື່ອວ່າຈະໄດ້ມາມີຄວາມສຳພັນໃໝ່ກັບອົງພະຜູ້ເປັນເຈົ້າ ແລະ ເຊື່ອວາງໃຈໃນພະອົງ. ພະເຢຊູຄຣິດມາບໍ່ໄດ້ມາຕັ້ງສາສະໜາໃໝ່ໃຫ້ ແຕ່ພະອົງຊົງມາເພື່ອ ພື່ອວ່າພະອົງເອງນັ້ນແມ່ນເປັນທາງ ແລະກະຊ້ຳບໍ່ພໍ ຍັງເປັນຜູ້ປະທານຊີວິດໃຫ້ພວກເຮົາອີກດ້ວຍ. ບໍ່ແມ່ນວ່າປະທານສາສະໜາໃໝ່ໃຫ້ໄດ໋ ບໍ່ແມ່ນ, ພະອົງຊົງມາແມ່ນປະທານຊີວິດໃຫ້ພວກເຮົາ. ເພິ່ນວ່າ ໂຈນມາກໍເພື່ອຈະລັກ ທັງຂ້າ ແລະທຳລາຍຖິ້ມ. ເຮົາມາເພື່ອພວກເຂົາຈະໄດ້ຊີວິດ ແລະຈະໄດ້ຢ່າງຄົບບໍລິບູນ. ຈັ່ງຊັ້ນຫວັງວ່າພວກເຮົາໃນເມື່ອມາພົບພະອົງແລ້ວ ຄົງຈະໄດ້ຊີວິດຈາກພະອົງເນາະ ແລະຊີວິດອັນນີ້ເປັນຊີວິດທີ່ຄົບບໍລິບູນ ທີ່ເຮົາສາມາດໄປຢູ່ນຳອົງພະຜູ້ເປັນເຈົ້າໄດ້ ແລະພວກເຮົາຈະມີຄວາມພໍໃຈໃນທຸກສິ່ງທີ່ພະເຈົ້າຊົງປະທານເຂົ້າມາຢູ່ໃນຊີວິດຈິດໃຈພວກເຮົາ. ພີ່ນ້ອງທີ່ຮັກຂອງພະເຈົ້າ, ຍ້ອນຄືແນວນັ້ນ ຂ້າພະເຈົ້າເອງກໍຫວັງໃຈວ່າພີ່ນ້ອງພວກເຮົາທຸກທົ່ວໜ້າເນາະ ຈະມີຄວາມປາດຖະໜາສະແຫວງຫາຄວາມຈິງ ແລະກໍພົບກັບຄວາມຈິງ ແລະພົບກັບພະອົງເນາະ. ພີ່ນ້ອງທີ່ຮັກຂອງພະເຈົ້າ, ຈັ່ງຊັ້ນໃນສຳລັບມື້ນີ້ກໍຂໍໃຫ້ພະເຈົ້າໄດ້ຄຸ້ມຄອງປົກປ້ອງຮັກສາຢູ່ໃນພະຄຸນ ແລະຄວາມຮັກຂອງພະອົງ ແລະກະຂໍໃຫ້ພະອົງໄດ້ຊົງອວຍພອນໃຫ້ພວກເຮົາໄດ້ພົບກັນອີກຕາມນ້ຳພະໄທພະອົງ. ເອແມນ. ສະບາຍດີ.